ພິທີວາງສີລາເລີກໂຄງການກໍ່ສ້າງອາຄານຫ້ອງການບໍລິສັດສະຕາໂທລະຄົມສາຂາແຂວງສາລະວັນຫຼັງໃໝ່ ໄດ້ຈັດຂຶ້ນຢ່າງເປັນທາງການ ໃນວັນທີ 30 ເມສາ 2026 ນີ້ ຢູ່ທີ່ເດີ່ນໂຄງການກໍ່ສ້າງອາຄານຫ້ອງການ ຕິດກັບທະນາຄານພົງສະຫວັນ ສາຂາແຂວງສາລະວັນ. ໃນພິທີ ໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ດາວວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງສາລະວັນ, ທ່ານ ດາວີ ສີຫາເທບ ຄະນະອຳນວຍການບໍລິສັດໃຫຍ່ສະຕາໂທລະຄົມ, ທ່ານ ຫັດສະກັນ ວັນນະວົງ ອຳນວຍການບໍລິສັດສະຕາໂທລະຄົມສາຂາແຂວງສາລະວັນ. ນອກຈາກນີ້ຍັງມີບັນດາທ່ານເລຂາຄະນະບໍລິຫານງານພັກເມືອງສາລະວັນ, ຕາງໜ້າຈາກກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ປະທານສະມາຄົມນັກທຸລະກິດຫວຽດນາມປະຈຳລາວ, ບໍລິສັດຜູ້ຮັບເໝົາກໍ່ສ້າງ ສົມປະສົງກໍ່ສ້າງເຄຫາສະຖານ ແລະ ຊົນລະປະທານຈຳກັດ, ພະແນກການອ້ອມຂ້າງແຂວງ ແລະ ພະນັກງານພາຍໃນບໍລິສັດເຂົ້າຮ່ວມ. ໂຄງການກໍ່ສ້າງອາຄານຫ້ອງການບໍລິສັດສະຕາໂທລະຄົມຈຳກັດສາຂາແຂວງສາລະວັນ ຕັ້ງຢູ່ບ້ານນາເຫຼັກ ເມືອງ ແລະ ແຂວງສາລະວັນ, ກໍ່ສ້າງໂດຍບໍລິສັດຜູ້ຮັບເໝົາກໍ່ສ້າງ ສົມປະສົງກໍ່ສ້າງເຄຫາສະຖານ ແລະ ຊົນລະປະທານຈຳກັດ, ເຊິ່ງມີມູນຄ່າກໍ່ສ້າງທັງໝົດ 12 ຕື້ກວ່າກີບ, ເປັນອາຄານທີ່ທັນສະໄໝ, ຕຶກອາຄານຄ້າຍຄືອາຄານແຝດເຊື່ອມຈອດກັນ ທີ່ອອກແບບເປັນສັນຍະລັກແຫ່ງສາຍພົວພັນມິດຕະພາບແບບພິເສດ ລະຫວ່າງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ປະກອບມີຫ້າຊັ້ນ. ພາຍໃນອາຄານປະກອບດ້ວຍຫ້ອງເຮັດວຽກ, ເຄົາເຕີບໍລິການລູກຄ້າ, ສາງເຄື່ອງ, ຫ້ອງນ້ຳ ແລະ ອື່ນໆ. ບໍລິສັດສະຕາໂທລະຄົມຈຳກັດສາຂາແຂວງສາລະວັນ ເປັນຫົວໜ່ວຍສາຂາໜຶ່ງທີ່ຂຶ້ນກັບບໍລິສັດສະຕາໂທລະຄົມຈຳກັດ, ເຊິ່ງເປັນບໍລິສັດຮ່ວມມືຂອງສອງກະຊວງປ້ອງກັນປະເທດ ລາວ-ຫວຽດນາມ, ຕາງໜ້າຝ່າຍລາວ ໂດຍລັດວິສາຫະກິດລາວເອເຊຍໂທລະຄົມ ຖືຫຸ້ນ 51% ແລະ ຝ່າຍຫວຽດນາມ ໂດຍບໍລິສັດຫວຽດເທວ ໂກໂລໂບ ຖືຫຸ້ນ 49% ທີ່ໄດ້ດຳເນີນການເຄື່ອນໄຫວທຸລະກິດແຕ່ປີ 2008 ເປັນຕົ້ນມາ. ຜ່ານໄລຍະເວລາເຄື່ອນໄຫວດຳເນີນທຸລະກິດ 17 ປີ ຂອງສາຂາແຂວງສາລະວັນ ໄດ້ຂະຫຍາຍເຄືອຂ່າຍໂທລະຄົມທີ່ກວ້າງຂວາງ, ເຊິ່ງສາມາດຂະຫຍາຍໄດ້ຫຼາຍກວ່າ 216 ຕູ້ສະຖານີ, ໃນນັ້ນ 2G ມີ 123 ສູນສະຖານີ, 3G 82 ສູນສະຖານີ, 4G 216 ສູນສະຖານີ, ສູນສະຖານີ 5G ມີໜຶ່ງສູນສະຖານີ ແລະ ລະບົບສາຍສົ່ງແກ້ວໃຍແສງຫຼາຍກວ່າ 1,371 ກິໂລແມັດ, ສັນຍານເຂດປົກຄຸມກວມ 96 ກວ່າສ່ວນຮ້ອຍຂອງພື້ນທີ່ ແລະ 100% ຂອງບັນດາເມືອງ, 96% ຂອງພົນລະເມືອງທົ່ວແຂວງ, ມີຊ່ອງທາງຈຳໜ່າຍທີ່ກວ້າງຂວາງ, ມີແປດປ່ອງບໍລິການ, ມີຮ້ານຕົວແທນຈຳໜ່າຍ ແລະ ຈຸດຂາຍຍ່ອຍຫຼາຍກວ່າ 1,700 ຮ້ານ, ມີຈຸດບໍລິການກະເປົາເງິນເອເລັກໂທຣນິກຫຼາຍກວ່າ 160 ຈຸດ, ມີຈຸດຮັບບໍລິການຂົນສົ່ງຫຼາຍກວ່າ 30 ຈຸດ. ພາຍໃນສາຂາມີພະນັກງານທັງໝົດ 117 ຄົນ, ມີສ່ວນແບ່ງທ້ອງຕະຫຼາດສາຂາແຂວງສາລະວັນ ກວມ 58 ກວ່າສ່ວນຮ້ອຍ. ຕໍ່ກັບຜົນສຳເລັດທີ່ສາຂາແຂວງສາລະວັນຍາດມາໄດ້ນັ້ນ ແມ່ນມາຈາກການຊີ້ນຳຢ່າງໃກ້ຊິດຕິດແທດ, ອຳນວຍຄວາມສະດວກຈາກອຳນາດການປົກຄອງທ້ອງຖິ່ນທຸກຂັ້ນ, ພິເສດແມ່ນການນຳແຂວງສາລະວັນ. ນີ້ແມ່ນການຊ່ວຍເຫຼືອຢ່າງໃຫຍ່ຫຼວງຂອງບັນດາພະແນກການ, ອຳນາດການປົກຄອງແຕ່ລະຂັ້ນ, ບັນດານາຍບ້ານ, ລູກບ້ານ ແລະ ການສະໜັບສະໜູນຂອງບັນດາລູກຄ້າຢູນິເທວ ແລະ ບວກກັບຄວາມດຸໝັ່ນ, ຄວາມເປັນເອກະພາບ ແລະ ຄວາມພະຍາຍາມຂອງພະນັກງານຕະຫຼອດໄລຍະ 17 ປີຜ່ານມາ. ດ້ວຍຄຳຂວັນວິໄສທັດທີ່ວ່າ ການເຄື່ອນໄຫວດຳເນີນທຸລະກິດຕ້ອງຕິດພັນກັບວຽກງານສ້າງສາພັດທະນາ ແລະ ປົກປັກຮັກສາປະເທດຊາດ, ຢູນິເທວເຫັນໄດ້ຄວາມສຳຄັນຕໍ່ສັງຄົມ. ພ້ອມກັນນັ້ນ, ບໍລິສັດຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍໆດ້ານ ເຊັ່ນ ໂຄງການຊ່ວຍເຫຼືອຕິດຕັ້ງອິນເຕີເນັດລົງສູ່ໂຮງຮຽນໃນທົ່ວປະເທດ, ປະກອບສ່ວນຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ, ຊ່ວຍເຫຼືອກອງປະຊຸມສຸດຍອດອາຊຽນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ, ສະໜັບສະໜູນກະຊວງສຶກສາທິການ ໃນການຈັດຕັ້ງການສອບເສັງ Microsoft Office ຄັ້ງທຳອິດ. ໃນຕອນທ້າຍຂອງພິທີ ກໍໄດ້ຕັດແຖບຜ້າວາງສີລາເລີກ ເປີດການກໍ່ສ້າງອາຄານຫ້ອງການຢ່າງເປັນທາງການ.